ສະບາຍດີພີ່ນ້ອງບ້ານເຮົາທຸກໆຄົນເນາະ, ມາພໍ້ກັນອີກແລ້ວເນາະ ກັບອາຈານຕ່າຍ ຫຼວງໄຊ ໃນລາຍການກຳລັງໃຈເນາະ. ໂອ້ຍ ພີ່ນ້ອງ ຫ່າງຫາຍກັນໄປດົນເຕີບເນາະ, ຫຼາຍເດືອນພໍສົມຄວນ ບໍ່ໄດ້ມາພໍ້ ບໍ່ໄດ້ມາພົບພີ່ນ້ອງບ້ານເຮົາເນາະ. ກະຫວັງວ່າພີ່ນ້ອງທຸກຄົນເນາະ ຄືຊິສະບາຍດີເນາະ ພີ່ນ້ອງເນາະ, ສະບາຍດີເນາະ, ສຸຂະພາບເຂັ້ມແຂງເນາະ. ເນື່ອງຈາກວ່າອາຈານຕ່າຍກະກັບທີມງານກະ ໂອ້ ຕິດພາລະກິດຫຼາຍຢ່າງເນາະ, ຈົນບໍ່ໄດ້ມາເຮັດຄລິບລາຍການພົບກັບພີ່ນ້ອງບ້ານເຮົາເນາະ. ມື້ນີ້ກະເລີຍໄດ້ເວລາ ພີ່ນ້ອງ ກະເລີຍໄດ້ມາອັດລາຍການ ມາອັດຄລິບເນາະ ເພື່ອເປັນກຳລັງໃຈໃຫ້ກັນແລະກັນເນາະ ພີ່ນ້ອງບ້ານເຮົາເນາະ. ກະວ່າດີໃຈເນາະ ມື້ນີ້ທີ່ໄດ້ມີໂອກາດມາເຮັດຄລິບ ເພື່ອຈະມາໂອ້ມາລົມມາໜູນໃຈພີ່ນ້ອງບ້ານເຮົາເນາະ. ຊ່ວງນີ້ກະຖືວ່າເປັນຊ່ວງໜຶ່ງທີ່ອາກາດເລີ່ມຮ້ອນແລ້ວເດ້ພີ່ນ້ອງເນາະ, ກະໃຫ້ພີ່ນ້ອງໄດ້ຮັກສາສຸຂະພາບ ເປັນຊ່ວງທີ່ໄດ້ມີການປ່ຽນອາກາດເນາະພີ່ນ້ອງ. ໃນຊ່ວງ 2 ອາທິດກ່ອນນັ້ນກະອາກາດໜາວເນາະ ແຕ່ຕອນນີ້ກະອາກາດເລີ່ມຮ້ອນຂຶ້ນເນາະພີ່ນ້ອງ, ເພາະວ່າໃກ້ຈະເຖິງ ຍັງອີກ 2 ເດືອນໜຶ່ງແດ່ເນາະ, ຍັງອີກ 2 ເດືອນກະຈະເຖິງປີໃໝ່ລາວເນາະ, ປີໃໝ່ລາວ ຊຶ່ງເປັນຊ່ວງອາກາດບ້ານເຮົາທີ່ຮ້ອນຫຼາຍພໍສົມຄວນເນາະ, ຮ້ອນຫຼາຍອີ່ຫຼີເນາະ. ກະຂໍເປັນກຳລັງໃຈໃຫ້ກັບພີ່ນ້ອງເດີ, ບາງຄົນກະກຳລັງເຮັດວຽກເຮັດງານ, ກຳລັງໄປລາໄປການກະດີເນາະ, ບາງຄົນກໍເຮັດຮົ້ວເຮັດສວນ ປູກຜັກຢູ່ກະດີເນາະ, ບາງຄົນກໍມີອາຊີບລ້ຽງສັດເນາະ, ລ້ຽງງົວລ້ຽງຄວາຍຢູ່ກະດີເນາະ. ຂໍເປັນກຳລັງໃຈເດີ, ຂໍພະເຈົ້າເສີມກຳລັງເນາະ, ຂໍໃຫ້ມີສຸຂະພາບແຂງແຮງເນາະ, ຂໍໃຫ້ມີຄວາມສຸກຫຼາຍໆເນາະ. ພີ່ນ້ອງບ້ານເຮົາ ເພື່ອບໍ່ເວົ້າຫຼາຍຢາຍຫ່າງເນາະ, ກ່ອນອື່ນໝົດ ເຮົາໄປຟັງເພງນຳກັນຈັກໜຶ່ງສຽງເພງສາກ່ອນເນາະ. ຊຶ່ງຜົນງານເພງນີ້ເປັນຜົນງານເພງໃໝ່ຂອງຄ້າຍໄລໂຮມມີເດຍເນາະ, ເປັນເພງນະມັດສະການພີ່ນ້ອງ, ເພິ່ນຫາກໍປ່ອຍອອກໄປໃໝ່ໆ ຫວ່າງມໍ່ໆ ວັນນີ້ເນາະ. ຊື່ເພງວ່າ ຄູ່ຄວນຄຳສັນເສີນເນາະ, ຄູ່ຄວນຄຳສັນເສີນ ຮ້ອງໂດຍນ້ອງກ້ວຍ ໄຊຍະວົງເນາະ. ຈະເປັນຈັ່ງໃດນັ້ນ ໃຫ້ເຮົາໄປຕິດຕາມຮັບຊົມພ້ອມໆກັນເນາະ. ຂ້າຈະຫາສິ່ງໃດມາທຽບຄວາມຍິ່ງໃຫຍ່ຂອງພະອົງໄດ້ ແລະຈະຫາຜູ້ໃດທີ່ຈະຮັກຂ້າເໝືອນພະອົງ. ພະອົງຊົງຄອບຄອງຢູ່ເໜືອການເວລາ ແລະ ສັບພະສິ່ງ ບໍ່ອາດຫາຜູ້ໃດທີ່ຈະທຽບຄວາມອັດສະຈັນທີ່ພະອົງໄດ້ຊົງກະທຳ. ແລ້ວຈະມີເຫດຜົນໃດທີ່ຂ້າຈະບໍ່ນະມັດສະການ? ເພາະພະອົງເປັນຜູ້ດຽວທີ່ຊົງສົມຄວນ ສັນລະເສີນພະນາມພະອົງ ໃນຄວາມຮັກທີ່ແສນໝັ້ນຄົງ ປະກາດຄວາມສັດຊື່ທ່າມກາງວັນແລະຄືນ ເປັ່ງເປັນສຽງເພງຮ້ອງຂັບຂານ ໂມທະນາພະຄຸນພະອົງ ທີ່ໄດ້ຊົງກະທຳໃຫ້ກັບຂ້າ ດ້ວຍບົດເພງສັນເສີນ ແລະ ດ້ວຍສຽງດົນຕີ ມອບຖວາຍເປັນເຄື່ອງບູຊາທີ່ມີຊີວິດ. ພະອົງຊົງຄອບຄອງທຸກສິ່ງ, ພະນາມຂອງພະອົງຍິ່ງໃຫຍ່. ພະອົງຊົງຄອບຄອງທຸກສິ່ງ, ພະນາມຂອງພະອົງຍິ່ງໃຫຍ່. ພະອົງຊົງຄອບຄອງທຸກສິ່ງ, ພະນາມຂອງພະອົງຍິ່ງໃຫຍ່. ພະອົງຊົງຄອບຄອງທຸກສິ່ງ, ພະນາມຂອງພະອົງຍິ່ງໃຫຍ່ ແລະ ບໍ່ມີຜູ້ໃດຈະທຽບນາມພະ ຜູ້ດຽວທີ່ຊົງສົມຄວນ. ສັນລະເສີນພະນາມພະອົງ ໃນຄວາມຮັກທີ່ແສນໝັ້ນຄົງ, ປະກາດຄວາມສັດຊື່ທັງກາງເວັນແລະຄືນ, ເປັ່ງເປັນສຽງເພງຮ້ອງຂັບຂານ ໂມທະນາພະຄຸນພະອົງ ທີ່ໄດ້ຊົງກະທຳໃຫ້ກັບຂ້າ. ດ້ວຍບົດເພງສັນເສີນ ແລະ ດ້ວຍສຽງດົນຕີ ມອບຖວາຍເປັນເຄື່ອງບູຊາ. ສັນລະເສີນພະນາມພະອົງ ໃນຄວາມຮັກທີ່ແສນໝັ້ນຄົງ, ປະກາດຄວາມສັດຊື່ທັງກາງເວັນແລະຄືນ, ເປັ່ງເປັນສຽງເພງຮ້ອງຂັບຂານ ໂມທະນາພະຄຸນພະອົງ ທີ່ໄດ້ຊົງກະທຳໃຫ້ກັບຂ້າ. ດ້ວຍບົດເພງສັນເສີນ ແລະ ດ້ວຍສຽງດົນຕີ ມອບຖວາຍເປັນເຄື່ອງບູຊາທີ່ມີຊີວິດ. ຂ້ານະມັດສະການພະເຈົ້າຜູ້ຊົງພະຊົນ, ມອບຖວາຍເປັນເຄື່ອງບູຊາທີ່ມີຊີວິດ. ຂ້ານະມັດສະການພະເຈົ້າຜູ້ຊົງພະຊົນ, ຂ້ານະມັດສະການພະເຈົ້າຜູ້ຊົງພະຊົນ. ໂອ້ ໂອເຄ ເພງທີ່ຜ່ານໄປເມື່ອກີ້ນີ້ກໍເປັນງານເພງທີ່ມີຊື່ວ່າ ຄູ່ຄວນຄຳສັນເສີນເນາະ ຂອງນ້ອງກ້ວຍ ໄຊຍະວົງເນາະ. ເປັນເພງນະມັດສະການພີ່ນ້ອງ, ເປັນເພງທີ່ມີເນື້ອຫາດີເນາະ. ພີ່ນ້ອງສາມາດນຳໄປຮ້ອງນະມັດສະການ ຫຼືວ່າຝຶກຊ້ອມນະມັດສະການພະເຈົ້າໄດ້ເນາະ. ອັນນີ້ກໍເປັນຜົນງານຂອງຄ້າຍລາຍຮົບມີເດຍ ທີ່ເພິ່ນອັບໂຫຼດລົງໄປຢູ່ໃນຊ່ອງ True Life Studio ເນາະ, True Life Studio ເນາະ, ກໍເປັນຊ່ອງເພງຄຣິສຕຽນເນາະ ແລະ ກໍເປັນລາຍການຄຣິສຕຽນຕ່າງໆເນາະ. ພີ່ນ້ອງສາມາດ ຢ່າລືມເນາະພີ່ນ້ອງ, ຢ່າລືມກົດໄລ ກົດແຊ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັບທີມງານພວກເພິ່ນດ້ວຍເນາະ. ອັນນີ້ກໍຝາກພີ່ນ້ອງບ້ານເຮົາເນາະ. ເອົາລະພີ່ນ້ອງເນາະ, ກໍໃນຊ່ວງນີ້ເນາະ ຢາກຈະມາອັບເດດ ຫຼືວ່າເວົ້າກ່ຽວກັບເຫດການໃຫຍ່ໆທີ່ກຳລັງເກີດຂຶ້ນຢູ່ໃນໂລກຂອງເຮົາພີ່ນ້ອງ. ອາດຈະເປັນຜົນມາຈາກການປ່ຽນແປງຂອງສະພາບອາກາດ ຫຼືວ່າມາຈາກພາວະໂລກຮ້ອນ ອາດຈະເປັນໄປໄດ້ເນາະ. ຄືເມື່ອອາທິດທີ່ຜ່ານມາເນາະ ເຮົາໄດ້ຂ່າວເຫດການແຜ່ນດິນໄຫວຢູ່ປະເທດຕຸລະກີ ແລະ ປະເທດຊີເຣຍເນາະ, ຊຶ່ງເຫດການຄັ້ງນີ້ແມ່ນເກີດຂຶ້ນຢູ່ປະເທດຕຸລະກີ ແຕ່ວ່າມີຜົນສະທ້ອນ ຫຼືວ່າແຮງສັ່ນສະເທືອນໄປເຖິງປະເທດຊີເຣຍເນາະ. ວັດຄວາມແຮງຂອງແຜ່ນດິນໄຫວຄັ້ງນີ້ໄດ້ເຖິງ 7.8 ເວັກເຕີເນາະ. ຖ້າເຮົາເບິ່ງຢູ່ໃນພາບຮູບຕ່າງໆເນາະ ເຮົາກໍຈະເຫັນເມືອງທັງເມືອງນີ້ຖະຫຼົ່ມເລີຍພີ່ນ້ອງ. ຕຶກອາຄານສູງໆຫຼາຍຊັ້ນເນາະ ຖະຫຼົ່ມລົງມາແບບໝຸ່ນອຸ້ຍປຸ້ຍເລີຍພີ່ນ້ອງ. ເບິ່ງແລ້ວກໍ ໂອ້ ໜ້າເວທະນາເນາະ ໜ້າສົງສານປະຊາຊົນເນາະ. ເລີ່ມຕົ້ນເນາະ ມີລາຍງານຜູ້ເສຍຊີວິດປະມານ 1,400 ຄົນເນາະ ໃນມື້ທຳອິດເນາະ, ແຕ່ມາເຖິງມື້ນີ້ເນາະ ຜ່ານມາແລ້ວປະມານ 8-9 ວັນພີ່ນ້ອງ, ມີລາຍງານຜູ້ເສຍຊີວິດເນາະ ຈາກເຫດການແຜ່ນດິນໄຫວຄັ້ງນີ້ຫຼາຍກວ່າ 40,000 ຄົນເນາະ ຫຼາຍກວ່າ 40,000 ຄົນເນາະ. ອັນນີ້ກໍເປັນເລື່ອງທີ່ໜ້າເສົ້າ ແລະກໍທາງໜ່ວຍງານ ເອີ້ນວ່າພາກລັດເອກະຊົນຂອງປະເທດຕຸລະກີ ແລະກໍຊີເຣຍເນາະ ໄດ້ເລັ່ງລະດົມຄົ້ນຫາຮ່າງຜູ້ເສຍຊີວິດທີ່ຍັງຕິດຢູ່ໃຕ້ຊາກອາຄານຕ່າງໆເນາະ. ຈາກການຄາດຄະເນ ເຂົາເຈົ້າຄາດການວ່າເນາະ ໜ້າຈະມີຜູ້ເສຍຊີວິດເພີ່ມຂຶ້ນອີກເນາະ, ບໍ່ຮູ້ຈຳນວນເທົ່າໃດເນາະ ແຕ່ວ່າຫຼາຍແນ່ນອນເນາະພີ່ນ້ອງ. ອັນນີ້ກໍເປັນເຫດການທີ່ກຳລັງເກີດຂຶ້ນໃນໂລກປັດຈຸບັນຂອງເຮົາເນາະ, ມີຫຼາຍທີ່ຫຼາຍບ່ອນເນາະ. ຢ່າງເຊັ່ນ ນອກຈາກເຫດການແຜ່ນດິນໄຫວແລ້ວພີ່ນ້ອງເນາະ ກໍຍັງມີຢູ່ທາງຢູໂຣບນີ້ທີ່ເຮົາໄດ້ຂ່າວມາເນາະ ກໍຄືເອີ້ນວ່າອາກາດໜາວຈັດສຸດຂົ້ວເນາະ. ໝາຍເຖິງວ່າອາກາດໜາວຈັດສຸດຂົ້ວນີ້ ໝາຍເຖິງວ່າບໍ່ແມ່ນຮ້ອນເດ້ເນາະ, ຂົ້ວນີ້ບໍ່ແມ່ນຂົ້ວດ້ວຍໄຟ ຫຼືມັນຮ້ອນໆເດ້ ບໍ່ແມ່ນເນາະ. ໜາວຈັດສຸດຂົ້ວ ໝາຍເຖິງວ່າເຢັນອີ່ຫຼີພີ່ນ້ອງເນາະ. ອຸນຫະພູມວັດໄດ້ຕິດລົບເນາະ ເກືອບ 50 ອົງສາບາງບ່ອນເນາະ. ລອງຄິດເບິ່ງພີ່ນ້ອງ ຂະໜາດຢູ່ບ້ານເຮົາຊ່ວງໜຶ່ງນີ້ເນາະ ຢູ່ວຽງຈັນນີ້ ຂະນ້ອຍຢູ່ວຽງຈັນນີ້ເນາະ ອາກາດຕອນກາງຄືນປະມານ 17 ອົງສາເນາະ ບາງມື້ນະ 19 ອົງສາ ເຮົາຍັງວ່າໜາວແລ້ວເນາະ ແມ່ນບໍ່ພີ່ນ້ອງ? ພີ່ນ້ອງຢູ່ທາງພາກເໜືອນີ້ປະມານ 15 12 ອົງສານີ້ກໍຖືວ່າໜາວແລ້ວນະເນາະ ແຕ່ຕ່ຳກວ່າ 0 ອົງສານີ້ ເພາະວ່າ 0 ອົງສານີ້ ຖ້າເຮົາເອົານ້ຳມາປະໄວ້ ມັນກໍຈະເລີ່ມກ້າມເນາະ ຖ້າ 0 ອົງສາເນາະ ນ້ຳເປັນນ້ຳແຂງໄດ້ 0 ອົງສາເນາະ ແຕ່ອັນນີ້ຕິດລົບລົງໄປອີກ 45 ອົງສາພີ່ນ້ອງ ຄືມັນກາຍຈຸດເຍືອກແຂງລົງໄປອີກເນາະ ສະນັ້ນໜາວອີ່ຫຼີເນາະພີ່ນ້ອງ. ທາງຢູໂຣບກຳລັງປະເຊີນສະພາບອາກາດໜາວຈັດເນາະ ໃນປັດຈຸບັນເນາະ ແລ້ວກະມື້ເຊົ້ານີ້ເນາະ ຂ່າວຢູ່ປະເທດນິວຊີແລນເນາະ ເປັນເຫດການແຜ່ນດິນໄຫວເນາະ ຢູ່ປະເທດນິວຊີແລນເນາະ ຊຶ່ງເຂົາເຈົ້າຫາກໍຜ່ານວິກິດນ້ຳຖ້ວມຄັ້ງໃຫຍ່ໄປຫວ່າງມໍ່ໆນີ້ເນາະ ແຕ່ຕອນນີ້ເຈີກັບ ເອີ້ນວ່າແຜ່ນດິນໄຫວເນາະ ແຕ່ກໍບໍ່ຮຸນແຮງສ່ຳຕຸລະກີເນາະ ອັດຕາ ຫຼືວ່າແຮງສັ່ນສະເທືອນວັດໄດ້ພຽງ 6.1 ເວັກເຕີເນາະ 6.1 ເວັກເຕີນີ້ກໍແຮງເດີພີ່ນ້ອງເນາະ ແຮງໄດ໋ເນາະ ອັນນີ້ກໍເປັນເຫດການຕ່າງໆທີ່ເກີດຂຶ້ນກັບໂລກຂອງເຮົາເນາະ ອາດຈະມາຈາກພາວະໂລກຮ້ອນ ມາຈາກການປ່ຽນແປງຂອງສະພາບອາກາດເນາະ ເມື່ອໂລກຮ້ອນ ກະສະພາບອາກາດມີການປ່ຽນແປງເນາະ. ອັນນີ້ກໍຝາກພີ່ນ້ອງບ້ານເຮົາເນາະ ລະມັດລະວັງເນາະ ເລື່ອງດິນຟ້າອາກາດເນາະ ໃນຈັກໜ້ອຍເຮົາ ໃນຊ່ວງນີ້ເຮົາກໍເຂົ້າຊ່ວງລະດູຮ້ອນເນາະ ອາກາດປ່ຽນແປງ ຫຼາຍຄົນກໍເປັນຫວັດເປັນໄອພີ່ນ້ອງເນາະ ຮັກສາສຸຂະພາບກັນເນາະ. ອັນນີ້ກໍເປັນສິ່ງທີ່ເອົາມາອັບເດດໃຫ້ຟັງເນາະ. ສິ່ງເຫຼົ່ານີ້ມັນຈຳເປັນຕ້ອງເກີດຂຶ້ນພີ່ນ້ອງ. ຖ້າເຮົາອ່ານຢູ່ໃນພະຄຳພີມັດທາຍບົດ 24 25 ເນາະ ເວົ້າເຖິງເຫດການກ່ອນວັນສິ້ນໂລກພີ່ນ້ອງ. ເຫດການກ່ອນວັນສິ້ນໂລກ ເປັນສິ່ງທີ່ພະຄຳພີໄດ້ເວົ້າເຖິງເນາະ. ໄພພິບັດທາງທຳມະຊາດຈະຮຸນແຮງຂຶ້ນ, ໂລກລະບາດຈະຫຼາຍຂຶ້ນເນາະ. ເມື່ອເວົ້າເຖິງໂລກລະບາດ ເຮົາກໍຄິດເຖິງໂຄວິດ-19 ເນາະ, ຊຶ່ງ 3-4 ປີທີ່ຜ່ານມານີ້ກໍ ໂອ້ຍ ເຮັດອັນໃດກໍຍາກ, ໄປໃສກໍຍາກເນາະ. ປະເທດເຮົາກໍຫາກະຈະໄດ້ເປີດປະເທດເນາະ ຫວ່າງມໍ່ໆມານີ້ເນາະ ເພື່ອໃຫ້ນັກທ່ອງທ່ຽວໄດ້ເຂົ້າມາທ່ອງທ່ຽວເນາະ. ຫຼາຍປະເທດປິດປະເທດໃນຊ່ວງນັ້ນເນາະ, ເສດຖະກິດກໍຕົກຕ່ຳ, ອັດຕາເງິນເຟີ້ກໍຫຼາຍຂຶ້ນເນາະ. ໂອ້ ບັນຫາເສດຖະກິດ, ບັນຫາການຕົກງານ, ການວ່າງງານ, ບັນຫາ ໂອ້ ບໍລິສັດຫຼາຍບໍລິສັດຕ້ອງປິດກິດຈະການລົງໄປເນາະ ເນື່ອງຈາກວ່າຜະລິດບໍ່ໄດ້, ຂາຍບໍ່ໄດ້ເນາະພີ່ນ້ອງ. ອັນນີ້ກໍເປັນຜົນສະທ້ອນ ເວົ້າເຖິງໂລກລະບາດເນາະ ແລະ ເຮົາກໍຍັງບໍ່ຮູ້ວ່າໃນອະນາຄົດມັນຊິມີໂລກອັນໃດອີກທີ່ຈະເກີດຂຶ້ນເນາະ. ແຕ່ພະຄຳພີເວົ້າເຖິງວ່າໃນຍຸກສຸດທ້າຍນັ້ນຈະມີສິ່ງເຫຼົ່ານີ້ເກີດຂຶ້ນ, ຈະມີໄພພິບັດທາງທຳມະຊາດຫຼາຍຂຶ້ນ, ຈະມີໂລກລະບາດຫຼາຍຂຶ້ນເນາະ. ຄວາມຮັກມະນຸດຈະເຢັນລົງພີ່ນ້ອງເນາະ. ສະນັ້ນ ຂໍໃຫ້ພີ່ນ້ອງຮັກກັນໄວ້ເດີພີ່ນ້ອງເດີເນາະ, ພີ່ນ້ອງບ້ານເຮົາ ບໍ່ວ່າຈະເປັນຊາວຜູ້ເຊື່ອຖືສາສະໜາຄຣິສຕຽນກໍດີ ຫຼືວ່າພີ່ນ້ອງທົ່ວໄປກໍດີເນາະ, ພີ່ນ້ອງປະຊາຊົນຄົນລາວເຮົາຮັກກັນໄວ້ເດີພີ່ນ້ອງເນາະ. ຊ່ວຍເຫຼືອຊຶ່ງກັນແລະກັນ, ຮັກກັນພີ່ນ້ອງ. ຢ່າໃຫ້ເປັນໄປຕາມຄຳເວົ້າໃນພະຄຳພີບອກວ່າ ຄວາມຮັກຂອງມະນຸດຈະເຢັນລົງ, ແຕ່ການ ຫຼືວ່າຄວາມເຫັນແກ່ຕົວນັ້ນຫຼາຍຂຶ້ນເນາະ. ອັນນີ້ກະໃຫ້ເຮົາຮັກກັນໄວ້ດີກວ່າຊັງກັນພີ່ນ້ອງເນາະ, ຄົນລາວເຮົາເນາະ, ບໍ່ວ່າຈະເຊື້ອຊາດສາສະໜາໃດເນາະ ກະດີເນາະ, ເຮົາຮັກກັນໄວ້ເດີພີ່ນ້ອງເດີ. ເໝືອນກັບໃນພະຄຳພີທີ່ເພິ່ນສອນໄວ້ເນາະ, ໃນພະຄຳພີໄບເບິນສອນໄວ້ວ່າ ຈົ່ງຮັກກັນແລະກັນເນາະ, ຈົ່ງຮັກເພື່ອນບ້ານເໝືອນຮັກຕົນເອງເນາະ, ຮັກຄົນອື່ນຄືກັບຮັກເຮົາເອງເນາະ. ອັນນີ້ກະເປັນສິ່ງທີ່ສຳຄັນຫຼາຍເນາະ. ສິ່ງເຫຼົ່ານີ້ຈຳເປັນຕ້ອງເກີດຂຶ້ນພີ່ນ້ອງ. ນອກຈາກເຫດການທາງທຳມະຊາດຈະເກີດຂຶ້ນ, ໂລກລະບາດຈະເກີດຂຶ້ນ, ໄພອຶດຫິວພີ່ນ້ອງ, ການກັນດານອາຫານ, ໄພອຶດຫິວນີ້ຈະເກີດຂຶ້ນອີກເນາະ ແລະ ລວມໄປເຖິງພາວະສົງຄາມພີ່ນ້ອງ. ໄພອຶດຫິວມັນຈະເກີດຂຶ້ນແນ່ນອນຖ້າສົງຄາມເກີດຂຶ້ນ. ເພາະວ່າຫຍັງ? ຕົວຢ່າງເຮົາເຫັນແລ້ວໃນປັດຈຸບັນນີ້ ປະເທດຢູເຄຣນກັບຣັດເຊຍສູ້ຮົບກັນເນາະ. ໂດຍປົກກະຕິແລ້ວປະເທດຢູເຄຣນນີ້ຈະເປັນປະເທດໜຶ່ງທີ່ສົ່ງອອກຜະລິດຕະພັນເນາະ, ຜະລິດຕະພັນທາງການກະເສດນີ້ຫຼາຍເນາະ, ບໍ່ວ່າຈະເປັນນ້ຳມັນພືດ, ບໍ່ວ່າຈະເປັນແປ້ງສາລີຫຍັງຕ່າງເນາະ, ເພາະວ່າເປັນເຂດທີ່ອຸດົມສົມບູນ ແລະ ສາມາດຜະລິດໄດ້ຫຼາຍເນາະ ແລະ ກະສົ່ງຂາຍທົ່ວໂລກ, ໂດຍສະເພາະແມ່ນຢູໂຣບເນາະ. ແຕ່ວ່າເນື່ອງຈາກວ່າເກີດພາວະສົງຄາມ ຈຶ່ງເຮັດໃຫ້ການຜະລິດຜະລິດບໍ່ໄດ້. ເຫັນບໍ່? ເຮົາຈຶ່ງເຫັນໃນປັດຈຸບັນນີ້ວ່າ ສະພາບອາຫານໂລກເນາະ, ໂລກເນີ້ຍກຳລັງຂາດອາຫານເນາະ, ອາຫານເນີ້ຍແພງຂຶ້ນພີ່ນ້ອງເນາະ, ລວມໄປເຖິງນ້ຳມັນກໍແພງຂຶ້ນ. ຍ້ອນຫຍັງ? ເມື່ອເກີດສົງຄາມ ທາງຢູໂຣບກໍແບນກາດທຳມະຊາດ ຫຼືວ່ານ້ຳມັນຈາກຣັດເຊຍ, ບໍ່ຊື້ນ້ຳມັນຈາກຣັດເຊຍເນາະ, ເພາະ ພໍບໍ່ຊື້ນ້ຳມັນຈາກຣັດເຊຍ ກໍແນ່ນອນ ນ້ຳມັນໃນໂລກນີ້ມັນຂາດແຄນຢູ່ແລ້ວພີ່ນ້ອງ. ຣັດເຊຍເປັນປະເທດໜຶ່ງທີ່ສົ່ງອອກນ້ຳມັນລາຍໃຫຍ່ໄປທົ່ວໂລກເນາະ. ພໍບໍ່ຊື້ນ້ຳມັນຈາກຣັດເຊຍ ເຮັດໃຫ້ນ້ຳມັນຢູ່ໃນທີ່ຕ່າງໆນະບໍ່ພຽງພໍ ເຮັດໃຫ້ຄ່ານ້ຳມັນເນຍກໍແພງຂຶ້ນພີ່ນ້ອງ. ອັນນີ້ເປັນພາວະເລື່ອງເສິກສົງຄາມ. ຖ້າສິ່ງເຫຼົ່ານີ້ເກີດຂຶ້ນ ບັນຫາຕ່າງໆກໍຈະຕາມມາເນາະພີ່ນ້ອງ. ສະນັ້ນ ຝາກພີ່ນ້ອງອະທິຖານເພື່ອສະພາບການຂອງໂລກເນາະ ແລະກະຮັກແພງກັນພີ່ນ້ອງບ້ານເຮົາເນາະພີ່ນ້ອງ. ອັນນີ້ເປັນບາງທີເຮົາຄິດວ່າມັນເປັນເລື່ອງໄກໂຕ ໂອ້ຍ ອາຈານ ມັນຢູ່ພຸ້ນ ຕຸລະກີຢູ່ພຸ້ນ ຢູ່ຊີເຣຍພຸ້ນ ຢູ່ປະເທດຣັດເຊຍ ປະເທດຢູເຄຣນພຸ້ນເນາະ. ມັນກະທົບເຖິງເຮົາພີ່ນ້ອງ ມັນກະທົບເຖິງເຮົາແນ່ນອນເນາະ. ໂດຍສະເພາະເຮົາເຫັນແລ້ວປັດຈຸບັນນີ້ ລາຄານ້ຳມັນແພງ ນ້ຳມັນຂາດຕະຫຼາດຊ່ວງໜຶ່ງເນາະ ໂຄວິດກໍມາເນາະ ນ້ຳມັນກໍແພງເນາະ ຊິເອົາລົດ ໃຊ້ລົດໃຊ້ຖະໜົນກໍບໍ່ໄດ້ເນາະ. ເພາະຫຍັງ? ບໍ່ມີນ້ຳມັນເນາະ ຕ້ອງໄປຕໍ່ຄິວກັນຊື້ນ້ຳມັນປານບຸນທາດຫຼວງພີ່ນ້ອງ ພີ່ນ້ອງກໍເຫັນແລ້ວເນາະ. ໂອ້ ອັນນີ້ເປັນພຽງເຫດການເບື້ອງຕົ້ນໃດ໋ ຄຳພີບອກວ່າເປັນພຽງເຫດການເບື້ອງຕົ້ນຊື່ໆ ພີ່ນ້ອງ ຈະມີຫຼາຍສິ່ງຫຼາຍຢ່າງທີ່ຈະເກີດຂຶ້ນອີກເນາະ. ສະນັ້ນ ຂໍໃຫ້ພີ່ນ້ອງເຝົ້າລະວັງ ຕັ້ງໃຈເນາະພີ່ນ້ອງ ເຊື່ອວາງໃຈໃນພະເຈົ້າເນາະ. ຖ້າພີ່ນ້ອງທ່ານໃດເນາະ ທີ່ບໍ່ແມ່ນຊາວຜູ້ເຊື່ອຖືທີ່ຟັງຄລິບນີ້ຢູ່ເນາະ ພີ່ນ້ອງກໍສາມາດສຶກສາໄດ້ເດີເນາະ ສຶກສາດ້ວຍຕົວເອງ ແລະກະພີ່ນ້ອງກໍສາມາດທີ່ຈະເລືອກດ້ວຍຕົວເອງເນາະ ວ່າຈະສຶກສາ ຫຼືຈະແບບໃດເນາະ ໃຫ້ພີ່ນ້ອງໄດ້ຕັດສິນໃຈເອງເນາະ ວ່າແມ່ນແທ້ບໍ່ ເປັນຄວາມຈິງຕາມຄຳທຳນວາຍໃນພະຄຳພີແທ້ບໍ່ເນາະ. ແຕ່ຂ້ານ້ອຍສຶກສາມາ ແລະກະມາສົມທຽບກັບເຫດການປັດຈຸບັນ ກໍເຫັນວ່າ ໂອ້ ສິ່ງເຫຼົ່ານີ້ກຳລັງເກີດຂຶ້ນ ສິ່ງທີ່ພະຄຳພີເວົ້າກຳລັງເກີດຂຶ້ນ ເພາະໂລກເຮົາກຳລັງກ້າວເຂົ້າສູ່ຍຸກ ເອີ້ນວ່າຍຸກວັນສິ້ນໂລກເນາະ ວັນສິ້ນໂລກເນາະ. ບໍ່ຮູ້ວ່າອັນໃດຊິເກີດຂຶ້ນແດ່ເນາະ ໃນເວລານັ້ນ. ສະນັ້ນ ໃຫ້ເຮົາຕັ້ງໝັ້ນຄົງຢູ່ ຢ່າຫວັ່ນໄຫວເນາະ ບໍ່ໃຫ້ເຮົາຢ້ານເດີພີ່ນ້ອງເດີເນາະ ບໍ່ໃຫ້ເຮົາຢ້ານ ໃຫ້ເຮົາມີສະຕິລະວັງໂຕ. ກໍຂໍເປັນກຳລັງໃຈກັບພີ່ນ້ອງບ້ານເຮົາເນາະ. ໂອເຄ ມື້ນີ້ກະບໍ່ຢາກໃຫ້ຄລິບມັນຍາວເກີນໄປເນາະ ດຽວພີ່ນ້ອງຊິລຳຄານເນາະພີ່ນ້ອງເນາະ. ກະເອົາໄວ້ສ່ຳນີ້ກ່ອນເນາະ. ກ່ອນຈາກໄປເນາະ ຂໍຝາກຜົນງານເພງເພື່ອເປັນກຳລັງໃຈໃຫ້ກັບພີ່ນ້ອງເນາະ. ມີຜົນງານເພງຂອງນ້ອງປຣິດສະນາເນາະ ຜົນງານເພງນີ້ມີຊື່ວ່າ ພະເຢຊູຈະນຳເຮົາໄປເນາະ. ຫຼັງຈາກຈົບເພງນີ້ແລ້ວ ຂ້ານ້ອຍພ້ອມທີມງານກໍຂໍລາໄປກ່ອນເນາະ. ຂໍກ່າວຄຳວ່າສະບາຍດີ ຂໍພະເຈົ້າອວຍພອນ. ຕາບໃດທີ່ຍັງມີແສງຕາເວັນ ໂລກນີ້ກໍຍັງມີຄວາມຫວັງ ມີສາຍລົມ ມີຫຍາດຝົນ ມີເຊົ້າວັນໃໝ່. ຂໍພຽງເຮົາຢ່າທໍ້ໃຈ ກ້າວເດີນໄປຜ່ານຄືນທີ່ໂຫດຮ້າຍ ເຈັບປວດເທົ່າໃດ ບອກໃຈຢ່າຍອມແພ້. ຕາບໃດທີ່ຍັງມີລົມຫາຍໃຈ ເມື່ອໃດທີ່ຍັງບໍ່ສິ້ນແຮງ ຈະບໍ່ທໍ້ ແລະ ກ້າວເດີນໄປໃນທາງພະອົງ. ຈະສັນເສີນ ແລະ ຂອບພະຄຸນ ບໍ່ຫວັ່ນໄຫວ ແລະ ພ້ອມຈະສູ້ໄປໜັກໜາເທົ່າໃດ ແຕ່ຍັງມີພະອົງ. ພະເຢຊູຈະນຳເຮົາໄປ ພະອົງຈະຢູ່ຄຽງຂ້າງເຮົາ ແມ້ໃນວັນທີ່ເຮົາບໍ່ມີໃຜ. ພະເຢຊູຈະຊົງຊ່ວຍເຮົາໃຫ້ພົບຄວາມຫວັງ ແລະ ກຳລັງໃໝ່ ພຽງເຮົາວາງໃຈ ແສງຂອງພະອົງຈະ ອບພຣະຄຸນ ບໍ່ຫວັ່ນໄຫວ ແລະ ພ້ອມຈະສູ້ໄປໜັກໜາ